າມໄກ່ຊິງຊື ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໄດ້ມອບແນວພັນໄກ່ໃຫ້ແກ່ພະນັກງານ ແລະ ປະຊາຊົນ ນຳໄປລ້ຽງສ້າງເສດຖະກິດຄອບຄົວຈຳນວນ 60,000 ໂຕ. ທ່ານ ຈູ ເຈົ້າຂອງຟາມລ້ຽງໄກ່ຊິງຊື ເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ໃຫ້ຮູ້ວ່າ ການມອບແນວພັນໄກ່ໃຫ້ແກ່ປະຊາຊົນ ແລະ ພະນັກງານໃນເທື່ອນີ້ ກໍເພື່ອຊຸກຍູ້ສົ່ງເສີມໃຫ້ຜູ້ທີ່ມີຄວາມສົນໃຈມັກຮັກໃນການລ້ຽງໄກ່ເປັນອາຊີບເສີມ ເພື່ອສ້າງລາຍຮັບເພີ່ມໃຫ້ແກ່ຄອບຄົວ, ພ້ອມທັງໃຫ້ຄຳແນະນຳກ່ຽວກັບວິທີການບົວລະບັດຮັກສາ ແລະ ການໃຫ້ອາຫານໄກ່ຕື່ມອີກ. ເຊິ່ງພິທີມອບຮັບແມ່ນຈັດຂຶ້ນໃນວັນທີ 2 ພຶດສະພາ 2025 ທີ່ຟາມລ້ຽງໄກ່ຊິງຊື ເຂດເສດຖະກິດພິເສດສາມຫຼ່ຽມຄຳ. ເຂົ້າຮ່ວມມີທ່ານ ຄຳສະແຫວງ ວິໄລພົງ ຮອງຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດແຂວງບໍ່ແກ້ວ, ມີບັນດາຄະນະຮັບຜິດຊອບ, ພະນັກງານວິຊາການກຸ່ມເປົ້າໝາຍລ້ຽງໄກ່ເຂົ້າຮ່ວມ. ໃນພິທີ, ທ່ານ ອຽມສັກ ສິດທິຍາວົງ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງບໍ່ແກ້ວ, ຜູ້ຊີ້ນຳວຽກງານລ້ຽງສັດການປະມົງ ໄດ້ຕາງໜ້າໃຫ້ຄະນະນຳຂອງແຂວງສະແດງຄວາມຂອບໃຈມາຍັງເຈົ້າຂອງຟາມລ້ຽງໄກ່ຊິງຊື ເຂດເສດຖະກິດພິເສດສາມຫຼ່ຽມຄຳ ທີ່ໄດ້ມອບແນວພັນໄກ່ນ້ອຍ 60,000 ໂຕໃນເທື່ອນີ້ ໃຫ້ແກ່ການຈັດຕັ້ງ ແລະ ປະຊາຊົນກຸ່ມເປົ້າໝາຍໃນແຂວງ, ເຊິ່ງສະແດງໃຫ້ເຫັນເຖິງຄວາມອົບເອື້ອອາລີ, ຮັກແພງ ແລະ ໃຫ້ຄວາມສຳຄັນໃນວຽກງານລ້ຽງສັດ, ໂດຍສະເພາະແມ່ນການລ້ຽງໄກ່, ຫວັງຢ່າງຍິ່ງວ່າຈະໄດ້ຮັບການສະໜັບສະໜູນຈາກເຈົ້າຂອງຟາມລ້ຽງໄກ່ຊິງຊືໃນຄັ້ງຕໍ່ໄປອີກເທື່ອໃໝ່, ພ້ອມທັງໄດ້ມອບໃບຍ້ອງຍໍເພື່ອເປັນການຕອບແທນດ້ວຍຄວາມຂອບໃຈມາຍັງເຈົ້າຂອງຟາມລ້ຽງໄກ່ນຳອີກ. ທັງນີ້ກໍເພື່ອເປັນການສົ່ງເສີມການຊຸກຍູ້ ແລະ ສົ່ງເສີມການລ້ຽງສັດ ກໍຄືການລ້ຽງໄກ່ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງຄອບຄົວ ແລະ ສັງຄົມ ໃນການຜະລິດເປັນສິນຄ້າສະໜອງດ້ານສະບຽງອາຫານ, ຮັບປະກັນເຮັດໃຫ້ມີສະບຽງອາຫານໃຫ້ພຽງພໍໃນການລ້ຽງຊີບປະຈຳວັນໃຫ້ມີທ່ວງທ່າດີຂຶ້ນ, ເຮັດໃຫ້ຄອບຄົວມີລາຍຮັບເສີມໃນການສ້າງເສດຖະກິດແບບພໍພຽງ.